ກອງຮ້ອຍປ້ອງກັນທີ່ຕັ້ງ 901 ທີ່ຂຶ້ນກັບກອງບັນຊາການທະຫານແຂວງຈຳປາສັກ ໄດ້ຈັດພິທີເປີດສູນອົບຮົມຫັດແອບການເມືອງການທະຫານພະລາທິການເຕັກນິກປະຈຳປີ 2025 ໃນວັນທີ 13 ເດືອນມີນານີ້ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນໂທ ວິໄລ ສັນທະວີ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງເສນາທິການທະຫານແຂວງຈຳປາສັກ, ມີພະແນກການທີ່ກ່ຽວຂ້ອງ ພ້ອມດ້ວຍຄະນະພັກ, ຄະນະບັນຊາ, ພະນັກງານນັກຮົບພາຍໃນກົມກອງເຂົ້າຮ່ວມ. ສະຫາຍພັນຕີ ເອງມະນີ ວົງພູທອນ ຫົວໜ້າການທະຫານກອງຮ້ອຍປ້ອງກັນທີ່ຕັ້ງ 901 ໄດ້ຜ່ານແຜນການອົບຮົມຫັດແອບປະຈຳປີ 2025 ເຊິ່ງເນື້ອໃນອົບຮົມຫັດແອບມີພາກການເມືອງ, ການທະຫານ, ພະລາທິການ ແລະ ເຕັກນິກ, ກຳນົດເວລາ 180 ວັນ. ການອົບຮົມຫັດແອບຄັ້ງນີ້ຈຸດປະສົງເພື່ອຍົກສູງລະດັບຄວາມຮູ້, ຄວາມສາມາດທາງດ້ານແນວຄິດການເມືອງ, ສິລະປະຍຸດ, ຍຸດທະວິທີໃຫ້ນາຍ ແລະ ພົນທະຫານພາຍໃນກົມກອງໃຫ້ດີຂຶ້ນ ແລະ ເປັນການຊຸກຍູ້ໃຫ້ນາຍ ແລະ ພົນທະຫານປະຕິບັດຂໍ້ກຳນົດໄດ້ຢ່າງຕໍ່ເນື່ອງລຽນຕິດ, ປັບປຸງກົມກອງໃຫ້ມີລະບຽບວິໄນເຂັ້ມແຂງ, ແນໃສ່ການຈັດຕັ້ງປະຕິບັດວຽກງານກຽມພ້ອມສູ້ຮົບ, ພ້ອມທັງເປັນການສ້າງຄວາມສາມັກຄີລະຫວ່າງນາຍ ແລະ ພົນທະຫານ. ນອກນີ້ຍັງເປັນການຝຶກຝົນຫຼໍ່ຫຼອມກຳລັງແຮງກາຍໃຫ້ມີສຸຂະພາບແຂງແຮງ ເພື່ອກຽມພ້ອມເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ໃນພິທີກໍໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2024 ແລະ ທິດທາງແຜນການປີ 2025 ຕື່ມອີກ. ໂອກາດນີ້ ສະຫາຍພັນໂທ ວິໄລ ສັນທະວີ ໄດ້ໃຫ້ທິດຊີ້ນຳຫຼາຍບັນຫາສຳຄັນ, ພ້ອມທັງເນັ້ນໜັກໃຫ້ຄະນະພັກຄະນະບັນຊາ, ຄະນະຮັບຜິດຊອບ ແລະ ພະນັກງານນັກຮົບແຕ່ລະສະຫາຍ ຕ້ອງເຊື່ອມຊຶມກຳແໜ້ນເນື້ອໃນຂອງການອົບຮົມຫັດແອບ, ເກັບກຳເອົາບົດຮຽນໃນແຕ່ລະວິຊາໃຫ້ມີຄຸນນະພາບສູງ ເພື່ອຮັບປະກັນໃຫ້ແກ່ວຽກງານກຽມພ້ອມສູ້ຮົບ, ກຳແໜ້ນທິດສະດີຫຼັກການ ແລະ ຮູ້ໝູນໃຊ້ເຂົ້າໃນພຶດຕິກຳຕົວຈິງ ໃຫ້ໄດ້ຮັບຜົນ 100 ສ່ວນ 100.